ຮຶບ ໂອ້ ຮ່ອມເຂົ້າຮ່ອມໄດ້ບາດນີ້. ເຮີ້ຍ ພີ້ ເຮີ້ຍ ພີ້ ອ້າຍວ່າຢ້ານມາຮ່ອມນີ້ແຫຼະນີ້ ພີ້. ໂອ້ຍ ນີ້ນະ ເອົາມາມົນໜ້ອຍນະນ້ອງ. ນີ້ ພີ້ ຮູກົງໆຢູ່ນີ້ນະ ນີ້ນະ. ເບິ່ງນີ້ ໂອ້ຍ ໝຸ່ນລົງນີ້. ເພາະວ່າທາງອ້າຍນັ້ນ ຕາມທີ່ອ້າຍໄດ້ອ່ານເບິ່ງຂໍ້ຄວາມທີ່ທາງອ້າຍລາວໄດ້ສົ່ງມາຫາທາງລຸງໜວດ ຝາກໃຫ້ຖາມນະ ຄ້າຍໆແບບວ່າ ບຸກຄົນຄົນນັ້ນ ຜູ້ໃຫຍ່ຄົນນັ້ນ ຄ້າຍໆແບບວ່າຄຸຍກັບໂຕສອງຄົນ ແລະ ທັງໂຕຕົວະ ເອົາເງິນແບບສ່ວນຕົວນີ້. ນ້ອງບໍ່ເຄີຍ ນ້ອງບໍ່ເຄີຍເອົາເງິນແບບສ່ວນຕົວເດ້. ບໍ່ມີບໍ່? ໂດຍ ທາງສ່ວນຫຼາຍກໍມີແຕ່ອ້າຍໃຫ້. ສ່ວນຫຼາຍກໍມີແຕ່ທາງອ້າຍນີ້ ອັນເອົາມາມອບໃຫ້ແຕ່ລະເທື່ອ. ໂດຍ. ແລະ ນອກຈາກຫັ້ນແລ້ວບໍ່ມີ? ບໍ່ມີ. ຄຸຍເປັນການສ່ວນໂຕ ແລະ ເພິ່ນຝາກເງິນມາໃຫ້ໂຕ ແລະ ອອກໄປເອົານີ້ບໍ່ມີ? ບໍ່ ບໍ່ເຄີຍ. ສາຍຈວດອີ່ຫຼີນີ້ເນາະ. ຮອດພຸ້ນແລ້ວບາດນີ້ພີ່ນ້ອງເອີຍ. ປາດໂທ້ ໄດ້ກຽນໜ້ອຍໜຶ່ງເນາະ ແຕ່ລະໝ່ອງແຕ່ລະບ່ອນ. ແມ່ນໆ. ມາດ້ານຂ້າງນີ້ແລ້ວພີ່ນ້ອງເອີຍ. ມາເບິ່ງນຳກັນກ່ອນບາດນີ້. ສະບາຍດີເດີອ້າຍເດີ ສະບາຍດີອີກຮອບໜຶ່ງ. ຮອດຢູ່ບໍ່ບາດນີ້? ຕ້ອງໄດ້ຍື່ນຂຶ້ນເທິງພຸ້ນເດ້ບາດນີ້ເນາະ. ພໍຢູ່ລະຫວາ ໄມ້ຜາສະຫຼາດນີ້ກະ ພໍຢູ່. ຄຳນວນເປະຢູ່ລະຫວາບາດນີ້ເນາະ. ຊິເຫຼືອຢູ່ດອກປະມານຫຼາຍແສນຢູ່. ໄຄຢູ່ ຄຳວ່າມັນເຫຼືອ ເຫຼືອກັນໄປພຸ້ນເດ້. ຂາຍໃຫ້ບ່າວຕູນຕໍ່ ຂາຍໃຫ້ເຮົາຕໍ່. ແຕ່ຄ່ອຍວ່າກັນຊັ້ນນະ. ບໍ່ຍາກດອກ ດຽວເບິ່ງກ່ອນ ບໍ່ຮູ້ ຢ້ານອັນ ເອົາ ຊື້ຂອງມືສອງກະ ຢ້ານຄົນລະສີ ຢ້ານຄົນລະສີຊ້ຳບໍ່ຈັກ. ບໍ່ຕ້ອງເອົາສີ ຍັງ ອັນນີ້ກະເບິ່ງອີກເທື່ອໜຶ່ງ ຍັງບໍ່ພາເວົ້າວ່າຊັ້ນຊະ. ຕໍ່ໄປບໍ່? ດຽວເບິ່ງກ່ອນ. ເອົາສີສົ້ມເດີ ສີສົ້ມ. ມັນມີຢູ່ບໍ່ສີສົ້ມ? ມີ. ແຜ່ນໄມ້ຜາເຊລາຫັ້ນໃດ? ມີ. ມີສີສົ້ມນຳບໍ່? ມີເຈັດສີຢູ່. ບໍ່? ສີແບບໃໝ່ຫຼືເປົ່າ? ຄຳວ່າສີລາຍໄມ້ສັກນັ້ນກະອັນນັ້ນເຮົາເຫັນຢູ່. ສີໄມ້ນະງາມ ຕົວນັ້ນກະໄດ້ນະ ກໍຊິວ່ານະເນາະ. ເອົາ ກະຖືວ່າລວດເລັວທັນໃຈຢູ່ເນາະ ຍັງເຫຼືອຢູ່ຈັກຕັບນີ້ນະ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານ 40 ເນາະ. ຕັບມັດລະຫ້າ ສອງມັດນີ້ 10 ແຜ່ນ ສີ່ມັດນີ້ກະ 20 ຫົກມັດນີ້ 30 ເຈັດມັດນີ້ກະ 40 ເລີຍ ແປດມັດ ແປດມັດ 40 ແປດຫ້າ 40 ເນາະ. ເອົາ ແອ້ມໃສ່ແລ້ວກະຈຶ່ງແມ່ນງາມບາດນີ້ພີ່ນ້ອງເອີຍ ອຶ້ງຕຶ້ງຢູ່. ໂອ້ຍ ຄັກແລ້ວ ຄັກແລ້ວບາດນີ້ ລຽບຮ້ອຍ ຈວດຈາດໄດ້ດີ. ຖືວ່າໄວລະ ທາງອ້າຍລາວເຮັດນີ້ກະຄັກແນ່ດີ. ສະບາຍດີອ້າຍ ສະບາຍດີເດີ. ໂອ້ ຄັກແລ້ວຕູ້ເອີຍ ບາດນີ້ຄັກແລ້ວ ຄັກແລ້ວ. ສະບາຍດີ. ເອົາ ເຕັມລະບົບທາງນີ້ກະຍິງຍາວເລີຍໂຕນີ້ເນາະ ຈັດກຽນນິດໆໜ້ອຍໆ ຄືວ່າຫັ້ນແຫຼະ ເພາະວ່າໄດ້ວັດຂະໜາດເພິ່ນໃສ່ແລ້ວ ກໍມື້ນີ້ນະ. ງາມພີ່ນ້ອງ ບ່າວຕູນຂໍອະນຸຍາດເລາະໆເບິ່ງອ້ອມໆເຮືອນກ່ອນຈັກໜ້ອຍໜຶ່ງເນາະ. ເບິ່ງນຳກັນອີກຮອບໜຶ່ງ. ໂອ້ ທາງນີ້ເຕັມແລ້ວ ທາງນີ້ກໍໄດ້. ອຶບ ປາດໂທ້ ໄໝ້ເລີຍບາດນີ້. ປະມານນີ້ພີ່ນ້ອງເອີຍ. ໂອ້ ຈະໄດ້ມາທາງລ້ານໜ້ານີ້ກໍແມ່ນຮຽບຮ້ອຍແລ້ວເນາະ. ປິດຕົວນີ້ກໍແມ່ນ ໂອ້ຍ ເຕັມລະບົບເລີຍລະບາດນີ້. ເອົາ ກໍຖືວ່າງາມຫຼາຍພີ່ນ້ອງເອີຍ. ໄປ ພໍດີມາຕໍ່ກັນອີກບາດນີ້ພີ່ນ້ອງ. ພໍດີທາງບ່າວຕູນກໍໄດ້ໂອກາດ ແລ້ວກະຊິນັ່ງແອ່ນນັ່ງລົມກັບທາງນ້ອງພອນຄຳກ່ອນເນາະ. ຫຼັງຈາກທີ່ທາງບ່າວຕູນໄດ້ຖາມທາງຜູ້ເອື້ອຍໄປແລ້ວ ກ່ຽວກັບທີ່ວ່າຫຼອກລວງເອົາເງິນຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ແລະຄ້າຍໆວ່າຊຸມນ້ອງເພິ່ນນີ້ໄດ້ເງິນແລ້ວກະປິດບລັອກໜີໄປ ອີ່ຫຍັງປະມານນີ້ນະພີ່ນ້ອງ. ແລ້ວມັນກະບໍ່ສົມຫວັງໃນຄວາມຮັກວ່າຊັ້ນຊະ. ແຕ່ຕາມທີ່ບ່າວຕູນໄດ້ເຂົ້າມາຫານ້ອງເພິ່ນແຕ່ລະມື້ນີ້ກໍບໍ່ເຫັນນ້ອງເພິ່ນວ່າແນວໃດນະພີ່ນ້ອງ. ຄ້າຍໆແບບວ່າຢູທູບຄົນໜຶ່ງອອກມາເວົ້າ ແລະ ເອົາຮູບນ້ອງເພິ່ນໃສ່ຫັ້ນນະ. ຄ້າຍໆແບບວ່າບຸກຄົນຄົນນັ້ນບໍ່ສົມຫວັງ ຫຼືວ່າບໍ່ສົມຫວັງໃນຄວາມຮັກນ້ອງເພິ່ນຕົວະ ແລ້ວກໍເລີຍຢາກເອົາໂຕນີ້ແຫຼະໄປແຊກ່ຽວກັບນ້ອງເພິ່ນ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ບ່າວຕູນກໍຝາກແລ້ວລະ ຝາກໃຫ້ທາງ FC ຫຼືວ່າທາງພໍ່ແມ່ພີ່ນ້ອງເພິ່ນ ຖ້າຫາກວ່າໄດ້ເຫັນເປັນມູນຄວາມຈິງບໍ່ ຫຼືຈັ່ງໃດ ລົບກວນໃຫ້ສົ່ງມາຫາທາງບ່າວຕູນແດ່ເນາະ. ບ່າວຕູນກໍຢາກຮູ້ຄືກັນແຫຼະພີ່ນ້ອງວ່າເປັນໃຜຫັ້ນນະເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ. ພົບເຈີກັນໃນຄລິບນີ້ ພໍດີທາງບ່າວຕູນຊິຖາມທາງນ້ອງເພິ່ນ ເພື່ອຄວາມແນ່ໃຈ ເພື່ອຄວາມໝັ້ນໃຈວ່າມັນແມ່ນຈິງຫຼືເທັດ. ດຽວບ່າວຕູນຊິຖາມເບິ່ງນຳກັນວ່າເປັນແບບໃດ ມາແບບໃດ ມັນແມ່ນແທ້ບໍ່. ຖ້າມັນແມ່ນກໍບ່າວຕູນຊິຖາມເບິ່ງລາຍລະອຽດ. ຖ້າມັນບໍ່ແມ່ນພີ່ນ້ອງເອີຍ ໂຕນີ້ນີ້ບໍ່ແມ່ນວ່າເວົ້າໄດ໋ເນາະ ຜິດ ແຈ້ງຄວາມໄດ້ເດ້ໂຕນີ້ນະ. ຂໍ້ຫາໝິ່ນປະໝາດ ເຮັດໃຫ້ເຮົາເສື່ອມເສຍຊື່ສຽງ ຫຼືວ່າແນວທາງທີ່ມັນບໍ່ດີນະເນາະ ສາມາດແຈ້ງໄດ້ໂຕນີ້. ມັນກະບໍ່ງາມຄືເວົ້າຫັ້ນແຫຼະພີ່ນ້ອງ ເພາະວ່າທາງບ່າວຕູນກະໄດ້ຢ້ຳຕະຫຼອດກ່ຽວກັບເລື່ອງຄວາມຮັກຊູ້ສາວນີ້ ທາງບ່າວຕູນບໍ່ສະໜັບສະໜູນເດີພີ່ນ້ອງເດີເນາະ. ບ່າວຕູນເວົ້າແລ້ວເວົ້າອີກ ໂຕນີ້ນັ້ນນະ ບໍ່ຂໍເປັນສະພານບຸນໃຫ້ກັບ ກ່ຽວກັບຄວາມຮັກ ທາງບ່າວຕູນບໍ່ຂໍເປັນພໍ່ສື່ພໍ່ກາງໃຫ້ ໂຕນີ້ບໍ່ເອົາເດັດຂາດພີ່ນ້ອງເອີຍ. ບ່າວຕູນຢ້ຳຕະຫຼອດເນາະ. ຖ້າຫາກວ່າຢາກໃຫ້ນ້ອງເພິ່ນ ຫຼືວ່າໃຫ້ທາງບ່າວຕູນເປັນສະພານບຸນໃຫ້ ຝາກເງິນມາໃຫ້ ແລ້ວໃຫ້ບ່າວຕູນໄປມອບໃຫ້ນ້ອງເພິ່ນ ໃຫ້ດ້ວຍຄວາມເມດຕາ ຄວາມອີດູໂຕນສົງສານ ອັນນັ້ນບ່າວຕູນຍິນດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້. ຖ້າຫາກວ່າຝາກເງິນມາໃຫ້ບ່າວຕູນເອົາໄປໃຫ້ນ້ອງເພິ່ນ ແລ້ວກະຕິດຕໍ່ຄວາມຮັກຜ່ານໃຫ້ບ່າວຕູນຮັບຮູ້ນຳນັ້ນ ບ່າວຕູນບໍ່ຂໍເຮັດໂຕນີ້ພີ່ນ້ອງເອີຍ. ບ່າວຕູນບໍ່ແມ່ນແນວທາງ ບໍ່ແມ່ນສາຍທາງຂອງບ່າວຕູນວ່າຊັ້ນຊະເນາະ. ເຊິ່ງພີ່ນ້ອງເພິ່ນອາດຊິຮູ້ກັນດີວ່າວຽກການງານເຮົານີ້ມັນເປັນແບບໃດ. ເພາະວ່າກ່ຽວກັບຄວາມຮັກ ຄວາມມັກນີ້ຍອມແຫຼະ ບ່າວຕູນບໍ່ເອົານຳແຫຼະພີ່ນ້ອງເອີຍເນາະ. ແມ່ນຢູ່ໃນເມື່ອເພິ່ນ ສົມມຸດວ່າ ເອົາ ສົມມຸດ ບ່າວຕູນສົມມຸດຊື່ໆເດີພີ່ນ້ອງ ຕິດຕໍ່ໃຫ້ແລ້ວ ຄຸຍກັນ ເຂົ້າອົກເຂົ້າໃຈກັນ ຝາກເງິນຝາກຄຳມາໃຫ້ ໃນສ່ວນນັ້ນບ່າວຕູນບໍ່ຮູ້ນຳຊ້ຳວ່າເພິ່ນລົມກັນແບບໃດ. ພໍເລື່ອງມັນເກີດຂຶ້ນມາບາດນີ້ ພໍມື້ໃດມື້ໜຶ່ງຄຸຍບໍ່ເຂົ້າໃຈກັນ ຄຸຍບໍ່ເຂົ້າໃຈກັນ ແລ້ວບາດນີ້ເພິ່ນຊິມາໂທດທາງອັນທີ່ເປັນຢູທູບ ຫຼືວ່າຕິດຕໍ່ໃຫ້ນີ້ ເພິ່ນກໍຊິໂທດນູ້ນໂທດນີ້ຫັ້ນນະ. ບ່າວຕູນເຊິ່ງເຫັນໄດ້ຫຼາຍ ໄດ້ຫຼາຍແຮງພີ່ນ້ອງເອີຍ ຢູ່ທີ່ວ່າຢູທູບທີ່ເຮັດກ່ຽວກັບເປີດໃຈ ກ່ຽວກັບຕິດຕໍ່ຄວາມຮັກຄວາມມັກໃຫ້ນີ້ ບ່າວຕູນເຫັນຫຼາຍແຮງ ເຫັນແລ້ວ ໂອ້ຍ ບ່າວຕູນກໍໄດ້ວ່າບໍ່ເອົານຳແຫຼະພີ່ນ້ອງເອີຍເນາະ. ເພາະສະນັ້ນແລ້ວ ເຮົາບໍ່ຂໍຫຍຸ້ງກ່ຽວໂຕນີ້ກໍໄດ້ ບ່າວຕູນກໍປະກາດແລ້ວປະກາດອີກຢູ່ເນາະ. ໄປ ດຽວໄປຫາທາງນ້ອງເພິ່ນ ແລ້ວບ່າວຕູນຊິຖາມນ້ອງເພິ່ນໃຫ້ມັນຈະແຈ້ງ ວ່າມັນເປັນແບບໃດ ແມ່ນຈິງແທ້ບໍ່ ຫຼືຈັ່ງໃດ ດຽວຟັງເບິ່ງນຳກັນເນາະ ພີ່ນ້ອງເນາະ. ໂອ້ ສົງໄສກ່ຽວມື້ເຊົ້ານີ້ນະ ຕາມເບິ່ງອັນໂຕນີ້ເນາະ. ຍາດໄປນຳ ຝົນຕົກກໍໄດ້. ກ່ຽວກໍກ່ຽວບໍ່ຄົມເນາະເຮີ້ຍເນາະ ເກາະຍາມໃດຫົວລວນໄປຍາມນັ້ນ ຄັກແຫຼະນັ້ນນະ. ໂອ້ຍ ມີຢູ່ບໍ່ແມງມັນນະນ້ອງ? ບໍ່ມີບໍ່ ແມງມັນຫັ້ນເດ້? ໂອ້ ໜັກມືຫຍຸ້ຍໆເນາະ ຄັກແລ້ວແນວນີ້. ກ່ຽວໃສມື້ເຊົ້ານີ້ນະ? ໄຮ່ໂຕພຸ້ນບໍ່? ມາແບ່ງເອົາໂຕນີ້ນຳແດ່ ມັນເລີ່ມສຸກເລີ່ມເຫຼືອງແລ້ວເນາະ. ສຸກແລ້ວເດີ. ໂດຍ ສະບາຍດີເດີ. ສະບາຍດີລະ ສະບາຍດີ. ທັງຜູ້ເອື້ອຍພໍແຕ່ງແຈ່ວກິນໝາກຂາມຢູ່ວ່າຊັ້ນ. ໂດຍ. ໂອ້ ຄັກເດ້ ກ່ຽວເຂົ້າມາເມື່ອຍໆແນວນີ້ ແຕ່ງແຈ່ວນັ່ງຢູ່ຮົ່ມກົກໝາກຂາມນີ້ ປາດໂທ້ ມີແຮງຄືຫຍັງນີ້ພີ່ນ້ອງເນາະ. ເອົາລຳມັນມັດເລີຍບໍ່ໄດ້ບໍ່ລະ? ຄືຕ້ອງເອົາຕອກມັນມັດ. ໄດ້ຢູ່ ແຕ່ຢ້ານມັນຫຼຸດ. ຢ້ານມັນຫຼຸດວ່າຕິ? ໂດຍ. ບໍ່ຫຼຸດດອກ ມັດຈັບເຈືອນັ້ນນະ ກຳລັງສຸກໄປນຳແດ່ ໂຕນັ້ນກໍເລີ່ມສຸກໄປນຳແດ່ແລ້ວພີ່ນ້ອງເນາະ. ເອົາ ເພື່ອເປັນການບໍ່ເສຍເວລາ ມາເກາະກົກນັ້ນແລ້ວ ອ້າຍຂໍເວລາແດ່ຈັກໜ້ອຍເດີ. ຂຶ້ນມາຫາອ້າຍແດ່ ພໍດີອ້າຍມີວຽກຊິລົມນຳ. ເກາະມັດໃຫ້ມັນແລ້ວກ່ອນໂຕນັ້ນນະ ດຽວຂໍເວລາຈັກໜ້ອຍໜຶ່ງ ດຽວບ່າວຕູນຊິນັ່ງລົມນຳກັນກັບນ້ອງເພິ່ນກ່ອນ. ເບິ່ງແດ່ພີ່ນ້ອງ ງາມຊ້ຳ. ໄດ້ຊີ້ເບິດນີ້ ປາດໂທ້ ບໍ່ແມ່ນວ່າເວົ້າດອກນີ້ ໄດ້ການເລີຍນີ້ເນາະ. ມື້ນັ້ນນີ້ສົງໄສແຫກໄວ້ມື້ນັ້ນແຫຼະ ມັນກໍແຫ້ງໄປນຳແຫຼະພີ່ນ້ອງນະ ຖືວ່າອັນນັ້ນຢູ່. ນີ້ ເຫັນບໍ່? ເບິ່ງ ບ່າວຕູນຍ່າງເບິ່ງອ້ອມໆ ຮອບໆ ເບິ່ງກ່ອນຈັກໜ້ອຍໜຶ່ງ. ແຕ່ວ່າມັນກໍຂຽວແຕ່ໃບມັນເນາະ ແຕ່ວ່າໝາກມັນກໍເລີ່ມມັນນັ້ນນຳແລ້ວ. ກໍມັນຫາກລົ້ມ ຮະ ໄກ່ກິນເບິດແຫຼະ ເບິດໄກ່ກິນ ເວົ້າກັບໄປກັບມາຢູ່. ໂອ້ ໄກ່ເພິ່ນນະເນາະ ໝູ່ນີ້ ກໍເບິດແລ້ວໜ່ວຍເນາະ. ຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ກໍພໍດີແຫຼະ ເບິ່ງ ຫາແນ່ເບິ່ງກະຕຶ້ມກ່ອນ ບໍ່ມີໃຜວາງກັບຫຼັກໄວ້ບໍ່ແຖວນີ້? ບໍ່ມີເນາະ. ຢ້ານວ່າມີ ຄັນມີນີ້ບໍ່ໄຫວເດ້ເຮີ້ຍ ເຫັນວ່າກໍໄດ້. ໝູ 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 ມັນມາທາງໃດນັ້ນ? ໂອ້ ຫ້ອມເຂົ້າຫ້ອມໃດບາດນີ້? ເຮີ້ຍ ໄປ ໄປພຸ້ນ. ໃສ ໄປເຂົ້າທາງໃດນະ? ມາພີ້ແລ້ວ ມາພີ້ແລ້ວ ເຫັນມາພີ້ແລ້ວ ເຫັນມາພີ້ແລ້ວ. ມັນໂຕ ພີ້ ຫຶ ພີ້ ອ້າຍວ່າຢ້ານມາຫ້ອມນີ້ແຫຼະນີ້ ພີ້. ໂອ້ຍ ນີ້ນະ ເອົາມາໝຸ່ນໜ້ອຍນີ້ນະນ້ອງ ນີ້ ພີ້ ຮູໂປ່ງໆຢູ່ນີ້ນະ ນີ້ນະ. ມຶງແນ່ ໂອ້ ໝຸ່ນລົງນີ້ ມັນກັດເດ້ນີ້ເດ້ ກັດບໍ່? ໂອ້ຍ ຮຽບຮ້ອຍຊະ. ໂອ້ ແມ່ນເບິດເລີຍນະ ຮູໂປ່ງເປ່ງຢູ່ແຖວນະ ເຂົ້າແຖວນັ້ນແຫຼະ. ລໍເບິ່ງກ່ອນ. ເບິດເລີຍແຖວນີ້ພີ່ນ້ອງເອີຍ. ນີ້ ຈັກຊິວ່າແນວໃດ ນັ້ນນະ ຈັກຊິວ່າແນວໃດເນາະ ເຕັມໆເລີຍ. ມາແລ້ວຈັ່ງ ເປັນມັດເລີຍ. ບໍ່ໄດ້ເຫຼືອຫຍັງຕິເຮີ້ຍ. ກະບາກກະເບາະພີ່ນ້ອງເອີຍ. ເອົາ ມີແຕ່ຕໍເຟືອງໄດ້ຢູ່ນີ້ກໍໄດ້. ມາ ໂອ້ຍ ງາມເດີ ບັກຂາມຫັ້ນນະ. ມີແຕ່ຝັກໃຫຍ່ໆ ງາມໆ ອັນນີ້. ມາ ນັ່ງຢູ່ນີ້ແຫຼະ ເຢັນໆ ແດ່ຈັກບາດ. ນີ້ກໍບໍ່ມີຮອດໝາກເຂົ້າເນາະ. ໝູ ໄກ່ກິນ ທັງໝູທັງໄກ່ ຄົບໄປເລີຍ ສາລະພັດເນາະ. ເອົາ ອ້າຍຂໍເວລາແດ່ຈັກໜ້ອຍໜຶ່ງ ນັ່ງລົມກັບນ້ອງເພິ່ນກ່ອນພີ່ນ້ອງ. ໂອເຄ ອ້າຍຂໍເວລາແດ່ເດີ. ໂດຍ ມີແຕ່ຕໍເຟືອງພີ່ນ້ອງເອີຍ. ໂອ້ ຕາຍ ຕາຍ. ຮ້ອນເນາະ. ເອົາ ໜີບໄມແດ່ ຈະໄດ້ຍິນສຽງຊັດເຈນແດ່ໜ້ອຍໜຶ່ງ. ຫາກັບລົງມືເຮັດກ່ຽວມື້ນີ້ບໍ່? ໂດຍ. ກ່ຽວໄຮ່ນັ້ນເນາະ ໄຮ່ເທິງນັ້ນແດ່ ກ່ຽວໄຮ່ເທິງ ກ່ຽວໄຮ່ທາງເທິງຫັ້ນ. ໂດຍ. ເອົາ ພໍດີແລ້ວບາດນີ້ພີ່ນ້ອງ ທາງບ່າວຕູນນັ່ງອັດຄລິບນີ້ກັບນ້ອງພອນຄຳ. ໂດຍ. ກະເຊິ່ງນ້ອງເພິ່ນກະໄດ້ພໍໄດ້ຍິນຄ່າວໆ ແລ້ວລະ ແຕ່ວ່າບ່າວຕູນວ່າຊິເອົານ້ອງເພິ່ນມາຖາມທັງສອງ ພໍດີທັງນ້ອງເພິ່ນພາລຸງໜວດໄປຫາທາງແມ່ຕູ້ອາຍຸ 6 ປີ ກໍເລີຍບໍ່ໄດ້ຖາມໄດ້ລົມຊ້ຳ. ໂດຍ. ຄືຈັ່ງຊີ້ ທາງອ້າຍຊິຖາມເບິ່ງ ມັນກ່ຽວກັບນີ້ແຫຼະ ທີ່ວ່າມີທາງຜູ້ໃຫຍ່ ທາງຜູ້ໃຫຍ່ທາງລຸງໜວດ ວ່າຊັ້ນຊະ ທາງຜູ້ໃຫຍ່ເພິ່ນລະ ເພິ່ນແຊັດເຂົ້າມາຖາມ ໂດຍຄວາມທີ່ເພິ່ນເປັນຫ່ວງເປັນໃຍທາງນ້ອງ ວ່າໃຫ້ທາງອ້າຍກັບລຸງໜວດນີ້ ໃຫ້ຖາມຊຸມໂຕເບິ່ງ ວ່າມັນແມ່ນອີ່ຫຼີບໍ່ ໂຕໄປຕົວະເອົາເງິນຜູ້ໃຫຍ່ເພິ່ນ. ບໍ່ ຄຸຍເປັນການສ່ວນໂຕ ມັນແມ່ນຢູ່ບໍ່? ອ້າຍກໍເລີຍຊິຖາມເບິ່ງ. ນ້ອງມີຢູ່ ທາງແບບທາງອ້າຍຜູ້ກໍຊື້ໄກ່ໃຫ້ລ້ຽງຫັ້ນ. ຄ້າຍໆ ສ່ວນຫຼາຍນ້ອງກໍບໍ່ໄດ້ລົມກັບໃຜ ບໍ່ເຄີຍເອົາເງິນສ່ວນຕົວເດ້. ຢ້ານວ່າແບບວ່າຄືແທ້ໂຕລົມກັນ ແລະໂດຍທີ່ອ້າຍບໍ່ໄດ້ຮູ້ນີ້ຫັ້ນນະ. ມີຢູ່ບໍ່ ກໍລະນີແບບຊັ້ນ? ມີແຕ່ຜູ້ນີ້ ຜູ້ກໍຊື້ໄກ່. ໄກ່ນັ້ນກໍມັນບໍ່ມີຫຍັງ ຜູ້ກໍບອກໃຫ້ນ້ອງຖ່າຍຮູບ ແຕ່ນ້ອງບລັອກຖິ້ມແລ້ວ. ມີແຕ່ນັ້ນ ໄກ່ນັ້ນບໍ່ມີ. ຊິເວົ້າງ່າຍໆ ທັງນ້ອງເພິ່ນໄດ້ຄຸຍ ຫຼືວ່າໄດ້ລົມນີ້ ກໍມີແຕ່ທາງຜູ້ໃຫຍ່ໃຈດີທີ່ເພິ່ນອັນເຄີຍຊ່ອຍເຫຼືອນ້ອງມານີ້. ໂດຍ. ທັງອ້າຍພີ່ນ້ອງທັງບ່າວຕູນກໍໄດ້ເປັນສະພານບຸນໃຫ້ກັບອ້າຍລາວຢູ່ ທີ່ວ່າອ້າຍລາວທີ່ວ່າໃຫ້ທັງລຸງໜວດເປັນສະພານບຸນນຳແດ່ ທີ່ຊື້ໄກ່ຊື້ກາໃຫ້ນ້ອງເພິ່ນລ້ຽງນີ້ແຫຼະ. ໂດຍ. ທາງບ່າວຕູນກໍໄດ້ເປັນສະພານບຸນໃຫ້ກັບອ້າຍລາວກໍສອງຄັ້ງແລ້ວເນາະ. ກໍນອກຈາກ ນ້ອງບໍ່ເຮັດແບບນັ້ນດອກອ້າຍເອີຍ. ຖ້າຜູ້ໃດພໍໃຈໃຫ້ກໍໃຫ້ ຖ້າບໍ່ພໍໃຈແລ້ວກໍດີຄືກັນ. ໂດຍ. ເພາະວ່າທາງອ້າຍນັ້ນ ຕາມທີ່ອ້າຍໄດ້ອ່ານເບິ່ງຂໍ້ຄວາມທີ່ທາງອ້າຍລາວໄດ້ສົ່ງມາຫາທາງລຸງໜວດ ຝາກໃຫ້ຖາມນະ ຄ້າຍໆແບບວ່າ ຜູ້ບຸກຄົນຄົນນັ້ນ ຜູ້ໃຫຍ່ຄົນນັ້ນ ຄ້າຍໆແບບວ່າຄຸຍກັບໂຕສອງຄົນ ແລະທັງໂຕຕົວະ ເອົາເງິນແບບສ່ວນຕົວນີ້. ນ້ອງບໍ່ເຄີຍ ນ້ອງບໍ່ເຄີຍເອົາເງິນແບບສ່ວນຕົວເດ້. ບໍ່ມີບໍ່? ໂດຍ ທາງສ່ວນຫຼາຍກໍມີແຕ່ອ້າຍໃຫ້. ສ່ວນຫຼາຍກໍມີແຕ່ທາງອ້າຍນີ້ ອັນເອົາມາມອບໃຫ້ແຕ່ລະເທື່ອ. ໂດຍ ນະ ແລະນອກຈາກຫັ້ນແລ້ວບໍ່ມີ. ບໍ່ມີ. ຄຸຍເປັນການສ່ວນໂຕ ແລະເພິ່ນຝາກເງິນມາໃຫ້ໂຕ ແລະອອກໄປເອົານີ້ບໍ່ມີ? ບໍ່ ບໍ່ເຄີຍ. ນີ້ມັນອອກຄ້າຍໆ ຄ້າຍທຳນອງແບບຊີ້ນະພີ່ນ້ອງ ແລະຜູ້ຊາຍຄົນນັ້ນ ຫຼືວ່າຜູ້ໃຫຍ່ຄົນນັ້ນນະ ຄ້າຍໆວ່າຄຸຍກັບນ້ອງ ແລະບາດນີ້ແຫຼະ ຄ້າຍໆວ່ານ້ອງເພິ່ນນີ້ຕົວະເອົາເງິນ ພໍນ້ອງໄດ້ເງິນ ແລະຄ້າຍໆວ່ານ້ອງເພິ່ນນີ້ບ່າຍບ່ຽງໜີ ແລ້ວກະບຸກຄົນຄົນນັ້ນແຫຼະບໍ່ພໍໃຈ ແລະ ເອົາຂໍ້ມູນໂຕນີ້ໄປເວົ້າ ໄປໃຫ້ອີກຢູທູບຊ່ອງໜຶ່ງເວົ້າວ່າຊັ້ນ ແລະເອົາຮູບກ່ຽວກັບຊຸມນ້ອງນີ້ໄປຂຶ້ນຫັ້ນນະ. ຍັງບໍ່ໄດ້ລົມສ່ວນຕົວເດ້ ສ່ວນຫຼາຍກໍມີແຕ່ອ້າຍແບບສະພານບຸນໃຫ້ຊື່ໆແບບນັ້ນ. ເພາະວ່າທາງບ່າວຕູນກໍບໍ່ຮູ້ຄືກັນວ່າຢູທູບຄົນນັ້ນ ຊື່ຊ່ອງເພິ່ນແບບໃດ ຊື່ແນວໃດ ທາງບ່າວຕູນກໍຍັງບໍ່ຮູ້ພີ່ນ້ອງ ມີແຕ່ວ່າ ໂດຍ ນ້ອງກໍຢາກຮູ້ຈັກຄືກັນ. ເພາະວ່າມັນກະເປັນການແບບວ່າໃສ່ຮ້າຍປ້າຍສີນ້ອງເພິ່ນ ໂດຍທີ່ວ່ານ້ອງເພິ່ນທັງສອງນີ້ບໍ່ໄດ້ເຮັດຕາມທີ່ຈຸດປະສົງ ຕາມທີ່ເພິ່ນກ່າວຫາຫັ້ນນະ. ນີ້ແຫຼະທີ່ອ້າຍຈັ່ງວ່າມາຖາມ ແລ້ວກໍເລີຍເພື່ອວ່າໃຫ້ເອັຟຊີເພິ່ນເຂົ້າໃຈນຳ ໂດຍ ວ່ານ້ອງບໍ່ໄດ້ເຮັດແບບຊັ້ນອີ່ຫຼີ ບໍ່ແມ່ນຫຍັງມັນ ຊຶ່ງມັນບໍ່ແມ່ນມູນຄວາມຈິງ ແລ້ວກໍໃສ່ຮ້າຍເຮົາແບບຊີ້ ມັນເສຍຫາຍທາງນ້ອງຫັ້ນແຫຼະ ສາມາດຟ້ອງຮ້ອງໄດ້ເດ້. ຜິດກົດໝາຍເດ້ ຖ້າຜູ້ໃຫຍ່ຜູ້ກໍນ້ອງບລັອກຖິ້ມຫັ້ນ ຜູ້ກໍບອກໃຫ້ຖ່າຍຮູບຫັ້ນ ອັນນັ້ນກໍແບບໃຫ້ທາງບ່າວລີເພິ່ນສະພານບຸນໃຫ້ເດ້. ສ່ວນຕົວນ້ອງບໍ່ເຄີຍໄດ້ຈັກເທື່ອ. ແບບເອົາແບບສ່ວນຕົວຕໍ່ຕົວນະ ບໍ່ເຄີຍ. ຢ້ານວ່າໂດຍນອກຈາກວ່າອ້າຍບໍ່ຮູ້ນຳ ແບບວ່າລັກລົມ ຫຼືວ່າແບບຄຸຍກັນຫັ້ນນະ ຢ້ານວ່າແຫຼະບໍ່ສົມຫວັງໃນຄວາມຮັກ ຫຼືວ່າຢ້ານແບບວ່າຊຸມນ້ອງແຫຼະ ແບບມັນບໍ່ມັກບໍ່ຮັກແຫຼະ ແຕ່ບ່າຍບ່ຽງເພິ່ນໜີນະ ບໍ່ມີເນາະ. ບໍ່ມີ. ຖ້າມີກະຊິແປກໆ ນ້ອງກໍບອກອ້າຍ. ເພາະວ່າທາງບ່າວຕູນ ຕາມທີ່ບ່າວຕູນເຂົ້າມາຫານ້ອງເພິ່ນແຕ່ລະມື້ນັ້ນ ກໍຄືບໍ່ເຄີຍເຫັນຫັ້ນນະພີ່ນ້ອງ ກໍຍັງບໍ່ໄດ້ຍິນນ້ອງເພິ່ນວ່າສູ່ຟັງແນວໃດຫັ້ນນະ ແບບວ່ານູ້ນນີ້ນັ້ນຫັ້ນນະ ບໍ່ເຫັນນ້ອງເພິ່ນເວົ້າສູ່ຟັງ ກໍຊິວ່ານັ້ນນະ. ທາງບ່າວຕູນກໍເລີຍໄດ້ຍິນທາງລຸງໜວດນີ້ແຫຼະເວົ້າສູ່ຟັງ ທາງບ່າວຕູນກໍເລີຍຖາມເບິ່ງວ່າມັນແມ່ນແທ້ບໍ່ຫັ້ນນະ. ຖ້າວ່າມັນບໍ່ແມ່ນລະ ມັນເສຍຫາຍທາງນ້ອງເພິ່ນ. ໂດຍ ເພາະວ່າທາງເອັຟຊີເພິ່ນເບິ່ງ ເພິ່ນກະເນາະ ເອັຟຊີຂອງທາງນ້ອງເພິ່ນນີ້ກະດ້ວຍຄວາມມັກ ຄວາມຮັກ ຄວາມແພງ ພີ່ນ້ອງເອີຍ ກະເພິ່ນກະເບິ່ງຫຼາຍຫັ້ນນະພີ່ນ້ອງເນາະ. ແລະ ຊຶ່ງມັນເກີດມາແນວນີ້ ເກີດເລື່ອງແນວນີ້ແຫຼະ ມັນກະບໍ່ຄັກຄືເວົ້າຫັ້ນແຫຼະ. ມັນກະເສື່ອມເສຍທັງນ້ອງ ໂດຍທີ່ບໍ່ແມ່ນມູນຄວາມຈິງທີ່ເພິ່ນເອົາໄປເວົ້າຫັ້ນນະ ທັງໆທີ່ນ້ອງບໍ່ໄດ້ເຮັດ ແລະ ບັດນີ້ມັນຊິເຮັດໃຫ້ເກີດຄວາມເຂົ້າໃຈຜິດກັນ ທາງຜູ້ ໂດຍ ເອັຟຊີຜູ້ເພິ່ນເບິ່ງຫັ້ນນະ. ນີ້ແຫຼະສາເຫດທີ່ອ້າຍຢາກຖາມນ້ອງຫັ້ນນະ ວ່າຊິມັນແມ່ນແທ້ບໍ່ ເອົາຄວາມຈິງຈາກປາກນ້ອງ. ໂດຍ ຂອບໃຈຫຼາຍໆເດີທີ່ອ້າຍບອກ. ໂດຍ ແທ້ຈິງນ້ອງກໍຢາກຮູ້ຄືກັນ. ຢາກຈັກຄືກັນແມ່ນບໍ່? ໂດຍ ວ່າມັນເປັນໃຜເນາະ. ໂດຍ ເພິ່ນຊື່ຈັ່ງໃດ ຢູທູບຊ່ອງນັ້ນນະ. ບ່າວຕູນຝາກເດີພີ່ນ້ອງເດີ ທາງບ່າວຕູນ ອັນ ຝາກທາງພໍ່ແມ່ພີ່ນ້ອງເອັຟຊີ ແລ້ວກະໃຫ້ເບິ່ງນຳວ່າມັນຢູທູບຊ່ອງໃດ ທີ່ເວົ້າກ່ຽວກັບນ້ອງເພິ່ນນີ້ ແລະ ວ່ານ້ອງເພິ່ນຄົດໂກງເງິນຜູ້ໃຫຍ່ ນູ້ນນີ້ນັ້ນ. ນ້ອງກໍບໍ່ແມ່ນໜ້າເງິນເອີຍ ນ້ອງກໍເຄີຍທຸກ. ໂດຍ ແລະ ທາງບ່າວຕູນນີ້ຍັງຝາກ ຖ້າວ່າເຫັນ ແລະ ລົບກວນສົ່ງມາໃຫ້ບ່າວຕູນແດ່ເດີພີ່ນ້ອງເດີ. ບ່າວຕູນກໍຢາກຈັກຄືກັນວ່າມັນແມ່ນໃຜ ຊື່ຈັ່ງໃດ ຢູທູບເພິ່ນ ເພິ່ນເວົ້າກ່ຽວກັບນ້ອງແບບໃດ ນ້ອງເພິ່ນໄປຫຼອກເອົາເງິນຜູ້ໃຫຍ່ເພິ່ນແບບໃດຫັ້ນນະພີ່ນ້ອງ. ເພາະວ່າຕັ້ງແຕ່ລະເທື່ອທີ່ທາງບ່າວຕູນໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນຫຼາຍໆທ່ານ ກະເພິ່ນກະບໍ່ໄດ້ກ່ຽວກັບວ່າຄວາມມັກຄວາມຮັກຫັ້ນນະ. ເພາະວ່າບ່າວຕູນເຄີຍຢ້ຳຕະຫຼອດ ທາງອ້າຍກໍເຄີຍຢ້ຳຕະຫຼອດໄດ໋ ແບບວ່າ ໂດຍ ກ່ຽວກັບຄວາມຮັກຄວາມມັກ ແລະ ໃຫ້ທາງອ້າຍນີ້ເປັນສື່ກາງໃຫ້ ແບບວ່າໃຫ້ຕິດຕໍ່ໃຫ້. ອັນນີ້ອ້າຍບໍ່ຂໍສະໜັບສະໜູນ ອ້າຍບອກເລີຍ ບ່າວຕູນບອກເລີຍພີ່ນ້ອງ ບ່າວຕູນບໍ່ຂໍຫຍຸ້ງກ່ຽວກັບໂຕນີ້. ລາງເທື່ອບັດຄຸຍກັນໄປມື້ໃດມື້ໜຶ່ງ ບໍ່ເຂົ້າໃຈ ຮ້າຍຜິດດຽວກັນ ປະຮ້າງກັນ ແລ້ວກໍຊິໂທດທາງຢູທູບ ຊິໂທດອີກ ມັນບໍ່ໄດ້ພີ່ນ້ອງເອີຍ. ນັ້ນແຫຼະສາເຫດທີ່ບ່າວຕູນບໍ່ມັກ ເພາະວ່າເຄີຍເຫັນຫຼາຍໆຄົນວ່າຊັ້ນຊະ ກ່ຽວກັບສາຍເປີດໃຈນີ້ ບ່າວຕູນເວົ້າຈັ່ງຊີ້ຊະ ແລະ ມັນບໍ່ສົມຫວັງດ້ວຍຄວາມຮັກ ແລ້ວບັດນີ້ແຫຼະ ມັນຈັກຊິວ່າຈັ່ງໃດ ບ່າວຕູນອະທິບາຍບໍ່ຖືກ ແລະ ມັນໂທດທາງຢູທູບຊີ້ນະ. ໂທດທັງມັນຜູ້ເປັນຜູ້ພໍ່ສື່ກາງໃຫ້ນີ້. ເອົາ ສົມມຸດຍົກຕົວຢ່າງນີ້ ສົມມຸດວ່າຄືອ້າຍນີ້ ນັ່ງລົມມີຊະຜູ້ໜຶ່ງ ເບິ່ງໃນຄລິບນີ້ແລ້ວ ໃຫ້ອ້າຍເປັນສະພານບຸນໃຫ້ ຕາມຄວາມມັກ ຄວາມມັກໃຫ້. ໂດຍ ແມ່ນຍາມເວລາເຈົ້າຄຸຍກັນ ອ້າຍບໍ່ຮູ້ນຳໂຕນີ້ ຈັກເຈົ້າລົມກັນແບບໃດ ຈັກເພິ່ນລົມເຈົ້າແບບໃດ. ໂດຍ. ມື້ໃດມື້ໜຶ່ງຜິດຮ້າຍກັນມາປຶບ ໂທດພີ້ບາດນີ້ ວ່າແນວนู้ນແນວນີ້ ພວງກັນໄປເບິດ. ໂດຍ ແລ້ວມັນເສຍຫາຍຫັ້ນນະ. ແລະ ເພາະສະນັ້ນແລ້ວ ທາງອ້າຍກໍບໍ່ຂໍຫຍຸ້ງກ່ຽວໂຕນີ້ນະ. ຖ້າວ່າໂຕຢາກລົມໃນການສ່ວນໂຕ ໂຕຄຸຍມີຜູ້ບ່າວນອກຈາກນັ້ນນັ້ນ ອ້າຍບໍ່ຈັກນຳ ອັນນີ້ອ້າຍກໍຢ່າ ມັນເປັນສິດຂອງໂຕຫັ້ນນະ. ນ້ອງກໍບໍ່ມັກແບບນັ້ນຄືກັນ ແຕ່ຜູ້ໃດໃຈບຸນກໍສະພານບຸນໃຫ້ກໍດີຄືກັນ. ໂດຍ ໂດຍ. ຖ້າວ່າເຈົ້າຊິໄປຄຸຍ ພໍ່ມັກຮັກ ຫຼືວ່າພໍ່ອັນຄົນຄຸຍຖືກໃຈ ຄຸຍດ້ວຍຄວາມມັກ ຄວາມມັກອີ່ຫຼີ ອັນນັ້ນກໍບໍ່ຕິດອກ ອ້າຍບໍ່ວ່າ ອັນນັ້ນນະ ມັນເປັນສິດຂອງໂຕຢູ່ແລ້ວ ອັນນະ ກໍທຳມະດາແຫຼະພີ່ນ້ອງ. ນ້ອງເພິ່ນກໍເປັນຜູ້ສາວ ກໍເພິ່ນຢາກລົມກັບຜູ້ບ່າວ ຜູ້ເພິ່ນມັກເພິ່ນຮັກ ກໍອັນນັ້ນກໍແລ້ວແຕ່ເພິ່ນ ອັນນະ ຫັ້ນນະ. ບໍ່ຕິໃຜໂຕນີ້ນະ ພໍເຂົ້າໃຈຢູ່ເນາະ ແຕ່ວ່າໃຫ້ຜ່ານຈັ່ງຊີ້ນີ້ ບໍ່ຕູນບໍ່ເອົາເດີພີ່ນ້ອງເດີ ບໍ່ ຢ້ຳອີກຄັ້ງໜຶ່ງເນາະ ບໍ່ຕູນບໍ່ເອົາເດັດຂາດໂຕນີ້ນະ. ວຽກຂອງບໍ່ຕູນກໍຄືຮູ້ຫັ້ນແຫຼະພີ່ນ້ອງເນາະ ບໍ່ຕູນກໍເປັນຕົວແທນໃນນາມສະພານບຸນ ເປັນຕົວແທນໃຫ້ທັງຜູ້ໃຫຍ່ໃຈດີເພິ່ນ ຜູ້ເພິ່ນຢາກຊົດຢາກຊ່ອຍແລ້ວມາບໍ່ໄດ້ ທັງເພິ່ນຝາກເງິນມາໃຫ້ ທັງບໍ່ຕູນເປັນສະພານບຸນໃຫ້ອີກທອດໜຶ່ງ. ອັນນັ້ນບໍ່ຕູນ ນັ້ນແຫຼະຄືວຽກບໍ່ຕູນ ງານບໍ່ຕູນ ອັນນັ້ນນະພີ່ນ້ອງ. ຖ້າວ່າຊິໄປຫາຄູ່ຫາແຂ່ງ ຈັບຄູ່ຈັບແຂ່ງມາໃຫ້ ຜູ້ນີ້ມັກຮັກກັນນູ້ນນີ້ນັ້ນ ບໍ່ເອົາພີ່ນ້ອງ ທາງອ້າຍບໍ່ເອົາເດັດຂາດເດີ ຕອນນີ້. ໂດຍ. ອ້າຍບອກອີກເທື່ອໜຶ່ງ ຢ້ຳ. ເອົາ ກໍມີແຕ່ວ່າສະຫຼຸບແລ້ວນີ້ ທາງນ້ອງນີ້ບໍ່ມີ. ບໍ່ມີ. ຊິໄປລົມໄປຕົວະເອົາເງິນຜູ້ໃຫຍ່ເພິ່ນຈັ່ງຊັ້ນຈັ່ງຊີ້ແຫຼະ ບໍ່ມີເນາະ. ບໍ່ມີ. ເວົ້າໃຫ້ດີໄດ໋. ໂດຍ. ຢືນຢັນໄດ໋. ໂດຍ. ຖ້າວ່າມີແຫຼະໃຫ້ວ່າມີ ຖ້າບໍ່ມີແຫຼະໃຫ້ວ່າບໍ່ມີ. ນ້ອງບໍ່ໄດ້ລົມຜູ້ໃດ ມີແຕ່ທາງອ້າຍຜູ້ກໍສະພານບຸນຊື້ໄກ່ໃຫ້ນ້ອງຊື່ໆ. ເພິ່ນລົມແລ້ວເພິ່ນກໍຖາມໄຖ່ຖາມຂ່າວເນາະ. ໂດຍ. ອັນນັ້ນກໍບໍ່ວ່າດອກພີ່ນ້ອງເອີຍ ກໍເປັນເລື່ອງປົກກະຕິຫັ້ນແຫຼະ ບໍ່ວ່າໃຜດອກ ອັນນັ້ນກໍໄດ້ເນາະ. ເອີ້ນຫຍັງຫັ້ນນະ? ມາກິນສົ້ມ. ເອົ້າ ມະຂາມບໍ່? ໂອ້ຍ ໄວ້ໄດ້ຊັ້ນ ຄຳເວົ້ານັ້ນນະ. ເວົ້າມະຂາມນີ້ກໍຢາກຢູ່ເດ້ເຮີ້ຍ. ເອົາອີກບໍ່ນີ້ ຊິເອົາໃຫ້ນີ້. ໝາກງາມຊ້ຳ. ຕົວນີ້ໝາກໃຫຍ່ນະ ຄືໝາກແກ້ວ. ເບິ່ງດູເຮີ້ຍ. ອຶບ ໂອ້ຍ ເອົາເນາະພີ່ນ້ອງ ກະຖືຊະວ່າທາງບ່າວຕູນໄດ້ສອບຖາມທາງນ້ອງເພິ່ນແລ້ວ ທັງສອງ ສະຫຼຸບແລ້ວບໍ່ມີເດີພີ່ນ້ອງເດີ. ໂດຍ ນ້ອງຮັບປະກັນເລີຍ. ຖ້າບໍ່ ຮັບປະກັນລ້ານເປີເຊັນບໍ່? ໂດຍ. ເອົາຫົວເປັນປະກັນໄດ້ບໍ່? ໂດຍ. ວ່າຊິເອົາເງິນສ່ວນຕົວນ້ອງບໍ່ໄດ້. ຢ້ານວ່າໄປຫາລັກລົມ ແລ້ວກະຕົວະຜູ້ໃຫຍ່ເພິ່ນນູ້ນນີ້ນັ້ນ ຈັ່ງຊັ້ນຈັ່ງຊີ້. ບໍ່. ບໍ່ມີເນາະ. ໂດຍ. ໂອເຄ ຊັ້ນບໍ່ມີກໍບໍ່ມີຊັ້ນເນາະ ມັນຈັ່ງຊິໄດ້. ອ້າຍ ດຽວອ້າຍຊິໄປຫາສືບເບິ່ງອີກເທື່ອໜຶ່ງ. ບ່າວຕູນກໍລົບກວນທາງ FC ນີ້ແຫຼະ ເພື່ອເພິ່ນເຫັນ ແລ້ວກະເຫັນຊ່ອງທີ່ເພິ່ນເອົາໄປລົງນະ ວ່າເພິ່ນຊື່ຈັ່ງໃດແບບໃດເນາະ. ລົບກວນເດີພີ່ນ້ອງເດີ ສົ່ງມາໃຫ້ທາງບ່າວຕູນເບິ່ງແດ່ ເອົາຂໍ້ມູນມາໃຫ້ບ່າວຕູນເບິ່ງແດ່ເນາະ. ໂດຍ. ໄປຊັ້ນ ພໍດີລະເນາະ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ນ້ອງເພິ່ນວ່າກິນສົ້ມວ່າຊັ້ນເນາະ. ເອົາ ຈັ່ງໃດກໍຂອບໃຈຫຼາຍໆ ນ້ອງເອີຍເນາະ. ໂດຍ. ຂອບໃຈເດີ. ໄປ ຖ້າຊັ້ນວ່າຄລິບນີ້ບ່າວຕູນລາແລ້ວ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ຊັບພອດທາງບ່າວຕູນໂດຍຕະຫຼອດມາ. ຂອບບຸນຂອບຄຸນເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງເອີຍ. ສຳບາຍດີເດີພີ່ນ້ອງເດີ. ສຳບາຍດີພີ່ນ້ອງແດ່ລະ. ໂດຍ ສະບາຍດີເດີ. ສະບາຍດີ.